ມາວາງເອົາ ຊື້ທໍ່ມາວາງ 20 ປາຍລ້ານ. ແມ່ນ ກະທຽບວ່າເຮົາຊື້ດິນວ່າຊັ້ນຊະ ສ່ຳວ່າຊື້ດິນ ສ່ຳວ່າຊື້ທາງເຂົ້າ ເຮົາໄປຊື້ໂຕນັ້ນ. ແມ່ນ ປາດໂທ້ ຖາມວ່າງົບໄປກັນຍັງໜັກຢູ່ເດ້ເນາະ. ໜ້ານີ້ມັນຄືຊິອອກໝາກ ໝາກນາວ. ແມ່ນ. ສະບາຍດີຕອນແລງ. ຕິໂຕ ພາມາຫຼິ້ນໃນບ້ານຖືກໃຈເອົາແທ້ວ່າ ເບິ່ງ. ໄຫ້ຢູ່ນະ ໄຫ້ຢູ່ ຢູ່ບໍ່ໄດ້ລະ ດຽວນີ້ລຶ້ງລະ ແລງມາລະໄຫ້ຢ່າງດຽວ ຄັນບໍ່ອອກມາພີ້. ຈັບຜ້າອັນນີ້ລະມານັ່ງຢູ່ນີ້ເລີຍທຸກຄົນ. ຄັກຂະໜາດ ຄັກແທ້ຄັກວ່າ. ເອົາແບບມານີ້ເທົ່າໃດນີ້ ເລະຕຸ້ມເປະໄປຮອດ ຕ້ອງໄດ້ອາບນ້ຳດ່ວນ. ມາມື້ໃດບິກ ມື້ອື່ນຫວາ? ມັນຊິມາມື້ອື່ນກັບພໍ່ຈ່ອຍຕົວະ. ມາພ້ອມພໍ່ຈ່ອຍ ມາກັບພໍ່ຈ່ອຍກັບຕົ້ນ. ປາດໂທ້ ສາວຄູນໄດ້ເຮືອນງາມແລ້ວເດີ ບັດນີ້ເດີ. ໃຄແຕ່ໄດ້ສະປອນເຊີລາຍໃຫຍ່ເນາະ ໄດ້ສະປອນເຊີລາຍໃຫຍ່ຈາກຝັ່ງໄທມາຊ່ວຍ. ໂດຍ. ປາດໂທ້ ຄັກແທ້ບາດນີ້. ງົບເບິດຢູ່ ໂອ້ ເຕີບໜຶ່ງຢູ່ເດ້ນີ້ ຊົ່ວຊິເຮັດ ແຕ່ວ່າເຮັດແລ້ວລະສະຫວັດສະເຫວີຍດີ ສະບາຍສະບາຍ ບໍ່ຕ້ອງຢ້ານແບບວ່າເຮືອນຊິມີຝຸ່ນຫຼາຍບາດນີ້. ແຕ່ວ່າກໍຍັງແຕ່ທາງໜ້ານີ້ ລົດທ່ຽວທາງ ແຕ່ມັນກໍເອົາໄຄຫຼາຍເຕີບຫັ້ນແຫຼະ. ເຮັດອັນນີ້ເຮົາກໍບໍ່ຕ້ອງໄດ້ເປື້ອນເຮງປານນັ້ນ. ກ່ອນມັນຝຸ່ນຫຼາຍເດ້ເປື້ອນ. ທີ່ຈິງໂຕນີ້ຊິອົດໃສ່ມາຮອດທາງໜ້າກໍແລ້ວຕົວະ ເທແຕ່ບົນຫົນທາງນີ້ ຊິມາຊື້ຮົ້ວເລີຍ ໃຫ້ມັນຂຽວແຕ່ບົນຫັ້ນ. ຕໍ່ໄປກ່ອນ ຖ້າງົບອີກຕໍ່ໄປເນາະ ຖ້າຕິດຕາມຕອນຕໍ່ໄປເນາະ. ໂດຍ. ເບິ່ງ ຕິດກະໂຫຼຕິດຫຍັງກະ ໄອ້ໂອນກະຕິດທາງໜ້າຫັ້ນ ຕອນນີ້ກຳລັງຊິຕິດຄັນໄດ. ໂອ້ ແລ້ວເດ້ ຊິຄຸມໃຫ້ແລ້ວເດ້ ເບິ່ງຊົງຫັ້ນ. ເພິ່ນຊິຄຸມໃຫ້ແລ້ວ ບາດຊິຄຸມເນາະ. ຄຸມໄປຄຸມມາເງິນໝົດ ເອົາເຊົາອີກ ຫາເງິນກ່ອນ. ໂອ້ຍ ໂອ້ຍ ເງິນເດືອນດາວນີ້ກໍໄດ້ເນາະ. ເອົາຟືນປູພໍໄດ້ນັ່ງກ່ອນເດ້ ເຮົາຍັງມີຮາວມີຫຍັງເດ້ ເຮືອນໂອນ ຍັງເຫຼືອຮາວ ກໍຊິປາດກະໂຫຼໃສ່ຮາວໃສ່ຫຍັງ. ແມ່ນ ຍັງເຫຼືອຮາວຢູ່ເດ້ເນາະ. ຍັງຮາວຍັງຫຍັງເດ້ ຍັງລູກຕິ່ງຍັງ. ແມ່ນຢູ່. ນັ້ນຈະປູໃຫ້ແຂກນັ່ງກ່ອນນະ ແຂກບ້ານນີ້ ເວົ້າງ່າຍຊະ ເຮັດລັດຂັ້ນຕອນນະ ເວົ້າງ່າຍຊະ ເຮັດລັດຂັ້ນຕອນ. ເຮັດແບບເອົາພໍກວ່ານັ້ນກ່ອນ. ພໍໄດ້ນັ່ງກ່ອນ. ປີໜ້າວ່າກັນໃໝ່ ເຮັດຫໍເຮັດເຮືອນກໍໄດ້ຢູ່ ລຳບາກຢູ່. ກໍຊິແລ້ວ ເຮົານີ້ລະແມ່ນ ຄັນຢູ່ເຮືອນຫັ້ນລະແມ່ນ ຄິດຫຼາຍກວ່າໝູ່ ຕອນນີ້ກໍຄືຫ້ວຍ ຢາກເຮັດຫ້ວຍໃຫ້ມັນແລ້ວ ເພາະວ່າບາງທີແບບວ່າ ຢ້ານມັນຊັນຫຼາຍ ດິນມັນຊິເຈື່ອນໄປຫັ້ນນະ ນຳນະ. ຄັນວ່າຖົມຫ້ວຍໄປນີ້ເນາະ ດິນຫຼາຍ ດິນກວ້າງ. ແມ່ນ ແລ້ວກໍມີທາງລົງ ເອົາທາງເຮັດທາງລົງດີໆ. ຊື້ທໍ່ມາວາງໂລດນະ. 20 ປາຍລ້ານຊື້ທໍ່. ຊື້ທໍ່ມາວາງແລ້ວດິນຖົມເລີຍນະ. ແມ່ນ ວ່າຊິຊື້ທໍ່ແຫຼະ ມາວາງເອົາ ຊື້ທໍ່ມາວາງ 20 ປາຍລ້ານ. ເອີ ດິນຖົມເລີຍບາດນີ້. ກັບເຮົາໄດ້ດິນໃໝ່ເລີຍ. ແມ່ນ ກະທຽບວ່າເຮົາຊື້ດິນວ່າຊັ້ນຊະ ສ່ຳວ່າຊື້ດິນ ສ່ຳວ່າຊື້ທາງເຂົ້າ ເຮົາໄປຊື້ໂຕນັ້ນ. ມັນໃຊ້ປະໂຫຍດບໍ່ໄດ້ຫຼາຍເດ້ໝ່ອງຫັ້ນ. ແມ່ນ. ຄາກັນເບິດເລີຍເດ້. ປາດໂທ້ ຖາມວ່າງົບນີ້ກໍຍັງໜັກຢູ່ເດ້ເນາະ. ໂອ້ ຄືເຮືອນບັກຕິ່ງນັ້ນລະບໍ່ ເຮືອນບັກຕິ່ງທີ່ຈິງມັນມີຄອງຢູ່ທາງໜ້າເດ້ ນ້າເຂີຍລະໄປເຮັດທໍ່ໃຫ້ເດ້ ຈັ່ງເປັນຈັ່ງຊັ້ນເດ້. ທີ່ຈິງໜ້າບ້ານກໍບໍ່ມີເລີຍນະ. ໂອ້ ລາວຈ້າງນ້າເຂີຍໄປເຮັດທໍ່ໃຫ້ມັນ. ເອີ ນ້າເຂີຍລະບໍ່ເປັນຄົນໄປກໍ່ໃຫ້ ເອົາຫີນກໍ່ ກໍ່ເປັນຮູບທໍ່ເລີຍນະ ເທປູນປົກບາດນີ້. ເອົາ ລະທາງເທິງເດ້ສະ? ເທປູນປົກອີກ ເອົາຫີນ ປົກໜ້າຫວາ? ເອີ ເອົາຫີນແລະກໍ່. ພໍ່ຈ່ອຍກັບໂຄງການເພິ່ນ ເພິ່ນກໍຊິເຮັດຊັ້ນແຫຼະ. ເອີ ແຕ່ວ່າມັນຂອງຈິງມັນໜ້ອຍ ອັນນັ້ນມັນຫຼາຍເດ້. ຫຼາຍແລ້ວເຮັດບໍ່ລອດ. ສ່ວນຊິໄປເຮົາຊອກໝາກຫີນເນາະ. ໂອ້ ແຕ່ໝາກຫີນເຮັດນີ້ແຂງເນາະ ຄັນວ່າເຮັດໄດ້ເນາະ ກໍຖືວ່າ ໂອ້ ຍາກຢູ່ສົມຄວນຢູ່. ມັນຍາວເດ້ອັນນັ້ນ. ແມ່ນ. ຕັ້ງແຕ່ພີ້ ໄລ່ໆໄວ້ປະມານນັ້ນນະ 20 ປາຍທໍ່. ໂອ້ ຕັ້ງແຕ່ເທິງ. ແຕ່ວ່າໃສ່ເຮົາກໍຊິບໍ່ໃສ່ຍາວເຮງ ເຮົາຊິໃສ່ປະມານຮອດອັນນະ ຮອດທຳຫ້ວຍ ຮອດຂົວຫັ້ນນະ. ຮອດຂົວແລ້ວເຫຼືອນັ້ນເຮົາກໍຊິກໍ່ເອົາດິນບລັອກມາກໍ່ເຮັດທາງໄປຊື່ກະຢ່າມັນ ຫຼືບໍ່ຊັ້ນເຮົາກໍເຮັດ ໂອ້ຍ ຕໍ່ສຸດຫັ້ນແຫຼະ ດີແລ້ວເນາະ. ຕໍ່ສຸດເຮັດໄປໄດ້ເປັນເຮືອນອີກເປັນຫຼັງ. ຕໍ່ສຸດນີ້ເອົາໄປດິນໄປຖົມບ່ອນນັ້ນເລີຍ ເຮັດບ່ອນຈອດລົດໃສ່ບ່ອນຂ້າງໆຫັ້ນບາດນັ້ນ. ຖົມນີ້ເຮົາຖົມຕັ້ງແຕ່ພີ້ ຕົ້ນມະຂາມນີ້ລົງໄປ. ຕູບເທິງນີ້ລົງໄປ. ແມ່ນ. ເຮົາເປັນອັນອີກ 100 ປາຍລ້ານ ໄດ້ດິນໄດ້ຊ້ຳກັບຊື້ດິນ. ແມ່ນ ຊົ່ວຊິເອົາດິນມາໃສ່ກະ ໂອ້ 100 ປາຍລ້ານກະສົມຄວນຢູ່ ຕາຍລະ ຕາຍເບື່ອ. ຖົມຈົນພຽງຮ້ານເຮົາພີ້ນະ ລາມລົງໄປ. ເຮົາເລາະຮ້ານເຮົາພີ້ນະ. ຖືວ່າໜັກໜ່ວງຢູ່ ຊິເຮັດອັນນັ້ນກະໄດ້. ໜັກຢູ່ເດ້. ອີກ 100 ປາຍລ້ານ. ແຮງວ່າ ອີກ 100 ປາຍນີ້ລະ. ດຽວນີ້ນີ້ກະສູ້ໄປ ສູ້ກັບຫ້ວຍໄປກ່ອນ ແຕ່ວ່າຫ້ວຍໃກ້ຊິເບິດລະ. ໂອ້ ຫ້ວຍເໝິດນີ້ລົງໄປຫຼາຍເຕີບ ເໝິດປີນີ້ແຫຼະ ເໝິດປີນີ້ແຫຼະ ຊິແບບວ່າຊິເກັບເງິນໄດ້ນະ ເພາະວ່າຫ້ວຍອັນໃໝ່ມັນກໍບໍ່ໄດ້ເອົາແລ້ວເດ້ ໂຈະກ່ອນຫ້ວຍ ໃສ່ອັນເກົ່າກ່ອນ. ປີນີ້ເໝິດໄປ ຖືວ່າເໝິດໄປສາມສີ່ຫ້ວຍພຸ້ນເດ້ປີນີ້. ຫ້ວຍໂຕຢູ່ວຽງກະ ໂອ້ ໂຕຢູ່ວຽງກະໜັກຢູ່ ກະຊິເບິດເດືອນ 10 ນີ້ ຖືວ່າໄຄເຕີບທຸກຄົນເອີຍ. ບໍ່ມີຫ້ວຍກະພັດບໍ່ໄດ້ຮ້ານຊ້ຳເດ້ ຄັນບໍ່ໄດ້ຫ້ວຍກະໄດ້. ໄດ້ຮ້ານກະຍ້ອນເງິນຫ້ວຍກໍ. ອັນນີ້ນີ້ ປາດໂທ້ ເຮັດອອກມານີ້ ງາມແລ້ວ ບາດນີ້ປານເຮືອນ ປານໄດ້ເຮືອນໃໝ່ເລີຍສາວຄູນ ເນາະ ປານໄດ້ເຮືອນໃໝ່ເລີຍບາດນີ້. ເຮືອນສະໄໝ 3 ປີທີ່ແລ້ວເຂົ້າມາ ເປັນສະຫຼັງຮ້າງ ມີໂທລະທັດຢູ່ທາງກາງຫັ້ນ ເຂົ້າເປັນຮ້າງໆຢູ່. ເອົາຜ້າກັ້ງບັງປະຕູອັນນີ້ກໍໄດ້. ປະຕູເປັນກັບຜ້າກັ້ງບັງ ຖືວ່າ 3 ປີມານີ້ ທາງເຮົາກໍຄືວ່າໄປໄວເນາະ ໄປໄວສົມຄວນຢູ່. 3 ປີ 4 ປີມານີ້ ຖືວ່າໄປໄດ້ດີຢູ່. ຊ່ວງກ່ອນໜ້ານີ້ ໂອ້ຍ ເຮືອນສາວຄູນນີ້ກະ ທາງຂ້າງກໍບໍ່ທັນມີຊ້ຳເບາະ ມີແຕ່ເຮືອນເນາະ ມີແຕ່ເຮືອນອັນນີ້ແຫຼະ. ສີກໍຍັງບໍ່ທັນທາຊ້ຳເບາະເນາະ ຕອນນັ້ນເນາະ. ສະຫຼັງຮ້າງຢູ່ 3-4 ປີທີ່ແລ້ວ ຕອນເຮົາມາແລກໆ ແຕ່ວ່າເຮືອນເຂົາອັນນີ້ນີ້ເຂົາເຮັດແລ້ວ ເຮືອນເຂົາກຸກກິກ ຖືວ່າໄປໄດ້ໄວຢູ່. ໂດຍກຳໄດ້ຮ້ານອັນໜຶ່ງເນາະ ຊ່ວງທີ່ຜ່ານມາກໍໄດ້ ຖືວ່າໂອເຄຢູ່. ພາອໍໂຕ້ມາຫຼິ້ນບ້ານທຸກຄົນມື້ນີ້ ໃຫ້ເປື້ອນເຕັມທີ່ນະທຸກຄົນ ຍາມໃຫ້ເພິ່ນຫຼິ້ນລະໃຫ້ຫຼິ້ນເຕັມທີ່ ກັບໄປລະໄປອາບນ້ຳ. ຄັນຢູ່ເຮືອນນີ້ມັນບໍ່ມີອັນນັ້ນລະ ຄຶດຢາກເບິ່ງຢາກຫຼິ້ນແຕ່ໂທລະສັບຫັ້ນ ແຕ່ເຮົາກໍບໍ່ໃຫ້ຫຼິ້ນດອກ ແຕ່ມັນກໍໄຫ້ຢາກຂັດຢາກຫຼິ້ນ. ແລງມາລະໃຫ້ເພິ່ນຫຼິ້ນ ໃຫ້ໂອກາດເພິ່ນ. ເປື້ອນກໍເປື້ອນໂລດ ມີແຕ່ໄປຮອດເຮືອນລະໄປຊັກເຄື່ອງໄປອາບນ້ຳເອົາພຸ້ນ. ພໍດີມີກອງຊາຍຢູ່ນີ້ໜ້ອຍໜຶ່ງ. ເບິ່ງທາງນັ້ນ ຈົກຖ່ານເນາະ. ສະປີຈົກຖ່ານ ໄດ້ 2 ເດືອນປາຍລະຫາກະຈົກ. ຈົກຖ່ານຫວາ? ສ່ວນຊິໄດ້ຈົກເນາະ ສ່ວນຊິໄດ້ຈົກ ບໍ່ແມ່ນຫຍັງເດ້ ບໍ່ທັນໄດ້ຈົກ ແລ້ວແຕ່ດົນແຕ່ນານລະ. 2-3 ເດືອນລະ 4 ເດືອນລະເດ້. ແຕ່ກະຊ່າງມັນຂີ້ໝຸ່ນເນາະ ເຜົາຖ່ານນີ້. ໝຸ່ນຈົກເຄິ່ງໜຶ່ງແລ້ວຈັ່ງໄປເອົາເຊື້ອມາມົບນັ້ນ. ວ່າ ທັນຢູ່ຫວາ? ທັນລະ ທັນເຂົ້າປອດ. ອັນນີ້ນີ້ເຜົາໄປໃຊ້ຊື່ແມ່ນບໍ່? ເຜົາໃຊ້. ໄມ້ກໍບັກຫຼາຍເດ້ ໄມ້ເຜົາຖ່ານ. ແຕ່ບໍ່ຈົກຈັກເທື່ອ. ແຕ່ບໍ່ຈົກ ເອົາກັນໃສ່ຊື່ໆ ຢູ່ນາກໍເຕັມຫັ້ນນະ ມີເວລາໄປແກ່ ເອົາໄປໃສ່ໃຫ້ມັນເຍອະ. ຕໍ່ແຮງດັງບາດນີ້ ຕໍ່ແຮງດັງ ຕໍ່ແຮງໃຊ້. ແຮງປານເດີບໍ່? ຖາມບໍ່ຕົ້ນຕານກ່ອນນະ ເຄີຍ ເປັນຈັ່ງໃດອັນນັ້ນນະ ໂຄງການອັນນັ້ນນະ? ໂຄງການເຜົາຖ່ານເຄີຍນະ ບໍ່ ບໍ່ໄດ້ຈັກກ້ອນເລີຍ ເປັນເຜົາເບິດ. ເຮັດຈັ່ງໃດຄືວ່າຍັງຮ້ອນຢູ່ຫວາ? ແຕ່ວ່າບໍ່ຮູ້ແຫຼະ ແຕ່ວ່າເດັກນ້ອຍເຂົາໄປຢາຍາມໃດກໍວ່າຮ້ອນຢູ່ຕະຫຼອດເຕົາຖ່ານ. ມັນຮົ່ວຫວາ? ມັນຊິຮົ່ວບໍ່ຄື ພໍ່ນະ ພໍ່ປະສົງມາທີ່ວ່າມື້ກີ້ກັບແມ່ວາດຫັ້ນນະ. ລາວໄປເບິ່ງຄລິບ ລາວວ່າ ປາດ ທີ່ລາວຢາກຫົວແທ້ ຢາກຫົວວ່າ ລາວວ່າ ກຳລັງຊິໄປຈົກຖ່ານຊັ້ນ ພາກັນໄປຂຸດເຕົາຖ່ານ ເຫັນແຕ່ຂີ້ເຖົ່າຊັ້ນ. ເຮົາບໍ່ຮູ້ເລື່ອງຊັ້ນເດ້ ມັນໃຜວ່າໄປເຜົາຖ່ານຕອນໃດວະຊີ້ນະ ເຮົາລະບໍ່ໄດ້ເບິ່ງຫັ້ນນະ ລາວເວົ້າ ລາວຫົວຂວັນຢູ່ ແຕ່ກໍຮູ້ສຶກວ່າເຄີຍເຫັນຢູ່ ເຫັນເຂົາໄປເອົາ ໄປວ່າໄປເຮັດຖ່ານຫັ້ນນະ ໄຂອອກມາມີແຕ່ຂີ້ເຖົ່າໂລດ ໂຄງການເຜົາຖ່ານສວນຢາງວະ. ເບິ່ງກັນນະ ອັນຟືນກໍຈະວ່າໝົດເລີຍເນາະ ເອົາໄປເຜົາເຕົາຫັ້ນ ເກັບຟືນຢູ່ເຮືອນໄປໃສ່ອີກ ຟາດບໍ່ໄດ້ ອັນນີ້ຈະ ເກັບຟືນໄປໃສ່ອີກນະ. ໂທ້ ເຈົ້າ ຕຸກນຳອີກຫວາ? ອີຕຸກເປັນຜູ້ຍັດ ບັດໄປຈົກແລ້ວແມ່ນນ້ຳຕານກັບມີນາ. ແຕ່ວ່າໄຄເນາະ ເຂົາບໍ່ໄດ້ວຽກຫຼາຍດອກ ຕານມີນາເນາະ ວຽກບໍ່ຫຼາຍປານໃດ ຂຸດອອກມາແລ້ວກໍໄປເລີດອາລາດ. ຈົກອອກມາ ໄຂ່ເຂົ້າສັກລາກກໍໄດ້ ພາກັນຫົວດຽວແລ້ວກໍແລ້ວ. ລຳດຽວກໍໜ້າຈະພໍນະເຄີຍເນາະ. ເອົ້າ ລຳດຽວພໍວະນະເຄີຍວະ. ອັນໃດ? ຮະ? ບໍ່ໄດ້ສັ່ງຊ້ຳ. ອື່ນກ່ອນ ຖ້າບິກກ່ອນ. ຍາວ ຍາວ ອ້າວ ຍາວແທ້. ພໍດີເອົາໄມ້ ພໍດີເຮັດຫຼັກ ເຮັດຫຼັກປູກຢາງ. ອັນດຽວພໍແລ້ວ. ມານີ້ແຫຼະເນາະ. ພໍ່ກໍມາຈອດຢູ່ເລາະເຮືອນນັ້ນ. ນີ້ເປັນໄງວະນີ້ ນີ້ກໍຊ້ຳວ່າຊິປັກແລ້ວແຫຼະເນາະ ເນາະ. ແລ່ນຈັກໜ້ອຍກໍໄດ້ແລ້ວ. ເຮັດຫຼັກປູກທຸກຄົນ ກ້ອງຮູ້ສຶກວ່າມັນໄກເກີນໄປ. ເຮັດຫຼັກປູກກັນນະ ທີ່ໝາຍຫຼັກປູກຢາງເດ້ທຸກຄົນ ປູກທັບກັນນະ ໂອ້ຍ ປູກທັບດອກ ປູກຊ້ອນໝາກນາວເນາະ. ໂອ້ ອັນນີ້ນະ ນີ້ນະ ຄຳຊິເຮົາປູກຫວາ? ຮະ? ນີ້ນະ ຄຳຊິເຮົາປູກ. ໂອ້ຍ ປູກ ດຽວໄປອ້ອນເອົາ ອ້ອນວອນເອົາ. ອ້ອນວອນ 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 ພໍ່ ພໍ່ເຮັດວຽກ ໂອ້ ໄປ ມັນຊິອັນນັ້ນລະ ໄປເບິ່ງອິນເຕີເນັດ ເຂົາວ່າ 4 ປີ 5 ປີ ມັນຊິດັບລະໝາກນາວນະ ເພາະວ່າມັນບໍ່ແມ່ນໂຕຕົ້ນເດ້ ໝາກນາວເຮົາເປັນໂຕຕອນກິ່ງ ແຕ່ວ່າປີໜ້ານີ້ມັນຄືຊິອອກໝາກ ໝາກນາວ. ອາຍຸມັນບໍ່ຍາວເນາະ. ແມ່ນ ຄັນແມ່ນໂຕເປັນຕົ້ນນີ້ມັນຊິຍາວ ແຕ່ວ່າອັນນີ້ມັນເປັນໂຕຕອນກິ່ງນະ. ໂຕເປັນຕົ້ນທຳມະຊາດນີ້ບໍ່ເວົ້າແລ້ວເນາະ. ແມ່ນ ແຕ່ວ່າໂຕຕອນກິ່ງມັນກະໄດ້ກິນໄວ ແຕ່ວ່າອັນນີ້ຄືອອກຊ້າໆຫວາ ຄັນຂອງເອື້ອຍວັນອອກຫຼາຍເທື່ອແລ້ວເດ້ຫັ້ນ. ແມ່ນຫວາ? ຄັນເປັນແປ້ນ ອັນແປ້ນພິຈິດນະ ແຕ່ມັນມີແກ່ນ ຄັນວ່າຫົວຮອບນີ້ມັນບໍ່ອອກນະ ເທື່ອໜ້າຖ້າເບິ່ງ ຊິໄປເອົາໂຕມາໃສ່ ໂຕຂອງເອື້ອຍວັນມາໃສ່. ຂອງເອື້ອຍວັນນີ້ປານນີ້ອັນນັ້ນລະ ເຮັດຫຼັກໄປກ່ອນ ບາງທີອ້ອນວອນ ບາງທີກໍໄດ້. ແມ່ຈັນຫັ້ນກໍພ້ອມຢູ່ ມີແຕ່ເພິ່ນຫັ້ນບໍ່ພ້ອມດຽວນີ້. ແຕ່ວ່ານ້າເຂີຍພ້ອມຢູ່ ກໍເປັນຕາປູກໄວ້. ບໍ່ໄດ້ເປັນຮົ່ມຍາມແລ້ງ ບໍ່ໄດ້ຍ່າງຫຼິ້ນ. ໂອ້ ມັນລົ້ມເດ້ ມັນລົ້ມ. ຖົມຫ້ວຍນັ້ນ ໂອ້ ກວ້າງແທ້ກວ້າງວ່າແຫຼະດິນ. ແມ່ນລະບໍ່? ຍາກແຕ່ເງິນ. ໄດ້ຖົມ ໂອ້ ຄັກ. ເປັນຕາຢ້ານນະ ໂລກບໍ່ມີເງິນນີ້ເນາະ. ອັນໃດກໍເປັນເງິນເປັນຄຳເບິດ. ຖືກບ້ອງມັນບໍ່ດີ. ມັນເປັນແມ່ເດ້ ບໍ່ຕັດອອກ ມັນເປັນແມງ. ໄປ ຢູ່ໃນນ້ຳ. ໂອ້ ມັນເປັນແມ່ມັນກໍໃຫຍ່ຢູ່ເນາະ. ຮະ? ໄຂ່ມັນໄຂ່ຫຍັງມາເບິ່ງເນາະ. ໄຂ່ ໄຂ່ຫຍັງ? ໄປເບິ່ງຢູ່ ໄຂ່ກໍໄດ້. ຢາກລອງປັກມັນຢູ່ ມັນຊິໄດ້ຫຼາຍປານໃດ? ເອີ ຜ່າເບິດລຳແຫຼະ. ບໍ່ນະ ປັກອັນເບິ່ງຢ່າງນະ ຢາກຮູ້ຢູ່ມັນຊິໄດ້ຈັກຕົ້ນ. ໄດ້ຢູ່ 200. ປ້າ ຄັນໄດ້ 200 ນີ້ຄັກເລີຍ. ເອົາໄປເຮັດເອົາໃໝ່. ປັກຫຼັກຢາງພາລາຕົວະ. ໄດ້ຢູ່ດອກ 200. ຮະ? 40,000 ຫານສອງຕິ? ຫວາ? ຍັງສັບສົນຢູ່ຫວານະເອີຍ? ເດືອນ 5 ເດືອນ 6 ນີ້ກະລົງໂລດແຫຼະ ເດືອນ 5 ເດືອນ 6 ເດືອນ 5 ເດືອນ 6 ນີ້. ທີ່ເຫຼືອບໍ່ແມ່ນຄົນມົ້ງຈອງແລ້ວຫວາຫັ້ນ? ບໍ່ ຍັງບໍ່ທັນໃຫ້ໃຜເທື່ອນະ. ຄັນຊິຂາຍກໍບໍ່ຍາກແລ້ວເນາະ. ເອີ ເຂົາເຈົ້າກໍຖາມຕະຫຼອດ ເພາະວ່າບໍ່ທັນຮອດມື້ເຮົາຊິໃຫ້ເທື່ອນະ. ມັນຍັງບໍ່ແຂງແຮງແມ່ນບໍ່? ບໍ່ແມ່ນ ອັນນັ້ນ ຢ້ານຊິບໍ່ມີເຮືອໂຕ. ຜູ້ໃດເຂົາກໍຖາມ ເຂົາກໍຊິເອົາ ແຕ່ວ່າເອົາວ່າຈອງໄວ້ເຮືອໂຕ ແລ້ວກໍແລ້ວ. ລີລາຢູ່ອີນາງຄຳນີ້ ຂັດຂວາງຄວາມຈະເລີນຂະໜາດເລີຍ. ວ່າບໍ່ເຄີຍເຮັດ ໄດ້ຍິນແມ່ປ້າຈາ ໄດ້ເບິ່ງປະຕູເຮັດ ປະຕູເຮັດ ໄດ້ເບິ່ງປະຕູ ໄດ້ເບິ່ງປະຕູ. ກາຍ ຖ້າມັນອອກແນວນີ້ ມັນຊິໄດ້ເງິນໜ້ອຍຫວາ. ເອີ ອອກເບິດເລີຍນະ. ກາຍເຫັນບໍ່ ຂ້ອຍກອງໄວ້ສວນຢາງນ້ອຍ. ໂອເຄລະ ໄປຂ້າເປັດບາດນີ້. ແລ້ວລະທຸກຄົນ ເຮັດໄປກ່ອນເນາະ ແລ້ວຊິໄດ້ຈັດໜັກຈັດເຕັມເນາະທຸກຄົນເນາະ. ມື້ນີ້ນິງວ່ານີ້ກະເຄີຍໄປຟັນໄມ້ເນາະທຸກຄົນເນາະ ແລ້ວກະເອົາໂຕະໄປຫຼິ້ນບ້ານເນາະ. ເຮົາຊິເຮັດ ເຈົ້າວ່າຊິໄດ້ປະມານຈັກຕົ້ນທາງຫຼັງຫັ້ນ? ໂອ້ຍ ບໍ່ຢາກເຮັດນະ. ເອົາອີກລະ ເຮົາບໍ່ຢາກເຮັດ ບໍ່ຢາກເຮັດ ເພາະວ່າ ເອີ ດຽວໂຕຊິເຮັດເອົາເນາະທຸກຄົນເນາະ. ໂອ້ ກ້ອງກໍຄືເປັນອັນນີ້ຫວາ? ເຊັດກ່ອນເດີ. ແຕ່ພຸ້ນລະລືມຖ່າຍຄລິບຕໍ່ເລີຍທຸກຄົນ. ມື້ນີ້ກໍຄືເກົ່າທຸກຄົນ ມາຊື້ເຄື່ອງກັບອູ່ເນາະ. ກະຕັ້ງໃຈວ່າຊິປູກຢາງຂ້າງຫຼັງ ແຕ່ວ່າບາງທີກະອາດຈະບໍ່ເກີດ ເພາະວ່າທາງນັ້ນເຂົາເຈົ້າຊິບໍ່ຢາກໃຫ້ປູກຫຍັງປະມານນີ້ເນາະ. ກະເບິ່ງສະພາບຕົວຈິງເລີຍເນາະ ຄັນບໍ່ໄດ້ກະຄືບໍ່ໄດ້ເນາະ. ກະຢ່າເນາະທຸກຄົນ ຕອນນີ້ກະມາຊື້ເຄື່ອງ ແລ້ວກະຊິໄດ້ໄປກຽມແຈກຢາຍໃຫ້ຄົນຢູ່ໃນໝູ່ບ້ານເນາະ ເພາະວ່າມື້ອື່ນນີ້ເຂົາເຈົ້າຊິໄດ້ເລີ່ມກິນກ່ອນທຸກຄົນ ເປັນຊ່ວງບຸນບ້ານເນາະ ຄັນຊິວ່າເນາະ. ມື້ອື່ນນີ້ຊິໄດ້ແບບໜັກເລີຍ ມື້ນີ້ຊິໄດ້ຂົນຊອກຊື້ເບຍໄປສົ່ງເຂົາໃຫ້ມັນຈົບເນາະ. ອອໂຕ້ກະຢູ່ນຳແມ່ຈັນທຸກຄົນເອີຍ ເອົາແຕ່ລະມື້ສູ້ຊີວິດໄປ ໝູນເງິນໄປ ໝູນແທ້ໝູນວ່າ ໝູນຈົນຫົວປັ່ນ. ຕໍ່ໜ້ານີ້ມີແຜນໃຊ້ເງິນບັກຫຼາຍໆ ແຕ່ວ່າໃນຖານະຕອນນີ້ນີ້ກະຄືຂົນມາໃຊ້ກ່ອນ ເງິນສຳຮອງມີຫຍັງຂົນອອກມາເບິດ ຈົນບໍ່ເຫຼືອຈັກໜ້ອຍ ກະໝູນໄປໝູນມາ ໝູນໄປໝູນມາ. ຄ້າຂາຍເດ້ທຸກຄົນເນາະ ກະເອົາເງິນໂຕນີ້ໄປຊື້ໂຕນີ້ ເອົາເງິນໂຕນີ້ໄປຊື້ໂຕນັ້ນ ຊື້ໂຕນັ້ນລະໄປໃຫ້ໂຕນີ້ ຊື້ໂຕນີ້ໄປໃຫ້ໂຕນັ້ນຢູ່ຫັ້ນແຫຼະທຸກຄົນ ໝູນໄປໝູນມາເນາະ. ຄັນຊ່ວງທີ່ແບບວ່າບຸນບ້ານແລ້ວ ເຮົາກະເລີ່ມຊິໄດ້ເກັບເງິນຄືນເນາະ. ຫຼັງຈາກນັ້ນລະກະບາງທີເບຍລັງນີ້ໂຕອາດຈະບໍ່ຂາຍລະທຸກຄົນ ເພາະວ່າລຳຄານທຸກຄົນ ລຳຄານຫຍັງບໍ່ ລຳຄານໄປເລາະເກັບແກ້ວ ໄປເລາະເກັບແກ້ວ ໄປເລາະເກັບລັງລະ. ບາດນີ້ນີ້ ຄັນສົມມຸດວ່າມັນມັກເອົາລັງກັນນະ ຄັນສົມມຸດເຮົາໄປນີ້ ເຂົາມີຈັກລັງເຂົາກະເອົາເບິດຊີ້ນະ. ແຕ່ວ່າກະນີ້ແຫຼະ ເຮົາກະເລີຍວ່າຍາກນະທຸກຄົນເນາະ ຍາກໃນການຂາຍເບຍ. ອັນນີ້ມາຊື້ເຄື່ອງຊື້ຂອງແລ້ວ ແລ້ວກະດຽວກະຊິກັບໄປເລາະສົ່ງເຄື່ອງເຂົາລະເນາະ. ບາງຢ່າງທາງນັ້ນເຂົາເຈົ້າກະບໍ່ຄ່ອຍເຫັນດີປານໃດ ກ່ອນມັນເນາະ ຜູ້ຄຳກະບໍ່ຄ່ອຍເຫັນດີປານໃດ ມີແຕ່ອູ້ລະບໍ່ຄ່ອຍເຫັນດີ. ໂຕກັບແມ່ຈັນກະຄືວ່າໂອເຄລະກັບການປູກຢາງ ເພາະວ່າໂຕເວົ້າວ່າວາງແຜນວ່າຕົ້ນໝາກນາວນີ້ນະ ໂຕໄປເສີດເບິ່ງ ຄັນໂຕຕອນກິ່ງນີ້ມັນຊິຢູ່ໄດ້ປະມານ 3-4 ປີເນາະທຸກຄົນ ຫຼືວ່າເກີນນັ້ນກະ 5 ປີແລ້ວວ່າ 5 ປີ 6 ປີ 5 ປີ 6 ປີນີ້ ຕົ້ນຢາງນີ້ມັນຊິເລີ່ມເປັນພຸ່ມນີ້ປີທີ 4 ທຸກຄົນ. ກະອັນທີ 4 ກະພໍດີ ຕົ້ນໝາກນາວກະພໍດີ 6 ປີນະທຸກຄົນເນາະ. ປີທີ 3 ມັນກະຍັງບໍ່ທັນເປັນພຸ່ມເລີຍ ຕົ້ນສວນຢາງມັນຍັງເປັນຕົ້ນສະແລງແງງຢູ່. ປີທີ 4 ແຫຼະມັນຊິຂຶ້ນພິລຶກເນາະ. ກະເລີຍວ່າໂຕວ່າຊິປູກແຊມຊຳຊາແບບຕົ້ນຢາງເປັນພຸ່ມນີ້ ຕົ້ນໝາກນາວກະອັນນັ້ນແລ້ວວ່າຊັ້ນຊະ. ຕົ້ນໝາກນາວມັນກະຊິງ່ວຍຊິຕາຍລະຫັ້ນນະທຸກຄົນ. ໂຕເລີຍຄິດຢາກເຮັດຫຼາຍຊັ້ນຫຼາຍຢ່າງໃສ່ນຳກັນເນາະ ມັນກະຍາກຢູ່ເນາະ ຊິເຮັດອີ່ຫຍັງກະໄດ້. ເມື່ອຍນຳຫາເງິນທຸກຄົນເອີຍ ເມື່ອຍອີ່ຫຼີ. ຈັກອີ່ຫຍັງຕໍ່ອີ່ຫຍັງ ລຸມເລົ້າເຂົ້າມາເນາະ ແຕ່ລະມື້ແຕ່ລະເວັນ ໂອ້ຍ ແຖວວ່າ ນີ້ເພິ່ນຢາກໃຫ້ປູກລະ ເພິ່ນຍອມໃຫ້ປູກລະທຸກຄົນ. ທຳອິດນີ້ເພິ່ນບໍ່ໃຫ້ປູກເນາະ ເພິ່ນກະພະຍາຍາມອະທິບາຍວ່າມັນເປັນອັນນີ້ ອັນນີ້ ອັນນີ້ຊີ້ນະ ໃຫ້ປູກລະປານນີ້. ຄັນວ່າຊິເຮັດນີ້ກັບໄປແລ້ວກະໄປປັກຫຼັກ ຄັນວ່າ. ຕອນນີ້ນີ້ກະຊື້ເຄື່ອງເນາະທຸກຄົນເນາະ ຊື້ເຄື່ອງເຕັມນີ້ແຫຼະເນາະ. ຕອນນີ້ເພິ່ນໃຫ້ປູກລະ ມີແຕ່ໄປບາດແລ້ວ ແລ້ວກະຄັນວ່າງລະໄປປັກຫຼັກເນາະ ອາດຈະເປັນຊ່ວງຕອນແລງພຸ້ນແຫຼະ. ໃຫ້ອູ້ເຝົ້າຮ້ານຖ້າ ໂຕກັບແມ່ຈັນກະຊິໄປປັກຫຼັກ ລະຊິລອງນັ້ນເບິ່ງ ເບິ່ງກັບໄປນີ້ ໂຕຊິເອົາເຄື່ອງໄປສົ່ງເຂົາ ລະຊິໄປຟັນໄມ້ເພີ່ມເນາະ ຟັນໄມ້ຫຼັກເພີ່ມ ໄປເອົາໄມ້ຊາງໄພ ຫຼືໄມ້ອີ່ຫຍັງກະຢ່າເນາະ ໄປເອົາໄມ້ຊາງໄພຢູ່ສວນຕົ້ນຕານ ລະກະຊິມັດໃສ່ກະສອບ ມັດມາໄວ້ ລະກະໄວ້ປັກເນາະ. ກະໂຕຄິດວ່າໜ້າຈະ ບໍ່ຮູ້ວ່າຊິໄດ້ປະມານເທົ່າໃດ ແຕ່ວ່າຕົ້ນໝາກນາວກະໄດ້ 70-80 ໂຕຄິດວ່າມີໂອກາດໄດ້ຢູ່ເດ້ 200 ນະ ປະມາດເດີ. ແຕ່ຄັນປູກໄດ້ຮອດ 200 ນີ້ຄັກເລີຍເນາະ ເບ້ຍລະ 25 ພັນ 2 ລ້ານ ໂອ້ ໝົດເງິນຢູ່ 5 ລ້ານຢູ່ເດ້ທຸກຄົນເນາະ ຄ່າເບ້ຍຢາງກະໄດ້ ບໍ່ທຳມະດາເນາະ. ຂ້າສັນ ຂ້າສັນໃຫ້ຕາຍດີກວ່າ ອັນໃດກະເປັນເງິນໝົດທຸກຄົນເອີຍ. ເຂົ້າໄປຊື້ເຄື່ອງຢູ່. ຕອນນີ້ເຮົາມາຢູ່ທີ່ຕະຫຼາດລ່ອງຊານທຸກຄົນ ຊື້ເຄື່ອງໄປຂາຍເນາະ ຊື້ຖົ່ວດິນ ຊື້ຫຍັງນີ້ແຫຼະ ໄປເບິ່ງວ່າລູກຄຳຊິເອົາຫຍັງແດ່. ຊ່ວງອັນນີ້ກະຊິໄດ້ຊື້ເຄື່ອງໄປໄວ້ຢູ່ເນາະ. ນັ້ນນະ ມັນບໍ່ແມ່ນລົດນີ້ນີ້ແລ້ວຄັບ ເອົາມາໃຫ້ເຕັມອັດເຕັມອັດເນາະ. ມັນຊິໄດ້ໄປເອົາເບຍຢູ່ເຮືອນໄປສົ່ງເອົາອີກຢູ່. ຍັກເຕັມທີ່ ຂຶ້ນໄປຂູດກະຕ່າຍຕີນມັນກະແລ່ເນາະ. ເຂົາ ຂົ້າຕົ້ມທຸກຄົນເລີຍ. ໂທມາແມ່ນມັນມີວຽກອັນນີ້ ມັນບໍ່ມີວຽກອັນນີ້ ກໍໂທມາລະ ເອີ ໄດ້ລະ ໄດ້ລະ. ເອີ ມັນໃຜ? ເປັດໄປທາຕິ ໂຕນ ໂຕນ ຕົວເປັດໄປທາຕິຫວາ? ໂຕນໂທມາຫາສາວຄູນ ວ່າມີວຽກຖາມສາວຄູນ ບັດຖາມວ່າ ເອີ ເຮົາໄດ້ລະວ່າຊິ. ຊິບອກກໍບໍ່ບອກເນາະ. ເອີ ຈັກຊິໂທມາຫຍັງ. ໂອ້ຍ ເຮົາວ່າຊິເອົາອັນນັ້ນ ແຕ່ວ່າໄດ້ແລ້ວ ກໍບໍ່ເວົ້າເນາະ. ຊິເອົາອັນເດີ ຊິກໍບໍ່ບອກເລີຍເນາະ. ເຮັດໃຫ້ເຮົາຄາໃຈຢູ່ດອກ. ອັນນີ້ນີ້ເອົາອັນນັ້ນມາທຸກຄົນ ຄລິບສອງມື້ຊ້ອນເນາະ. ຄລິບສອງມື້ຊ້ອນ ໃກ້ລະ ໃກ້ຊິຮອດບຸນລະ ທາງບຸນບ້ານເດ້. ຖ່າຍແຕ່ມື້ວານຈົນຮອດມື້ນີ້ຢູ່ແລ້ວ ຄລິບນີ້ ຄລິບສອງມື້ຊ້ອນນີ້ ທຳໄມລົງເທົ່າໃດ ເບິ່ງຕົ້ນຕານເຮັດອັນນີ້ ປາດຕິໂທ. ນີ້ແຫຼະເນາະ ພໍ່ອີນາງເນາະ ເກັ່ງເດ້ ດຽວນີ້ ໄປນ້ອຍ ພໍ່ອີນາງ ອອກຫ່າງກັບຕຸ້ຍຍ້ອຍຊັ້ນລະບໍ່? ລ້ຽວໄປແລ້ວ ຊື່ຫຍັງ? ຕັ້ງຊື່ລະຫວາ? ລ້ຽວໄປແລ້ວຮູ້ເລີຍວ່າແມ່ນ ເຮືອນ ມັນບໍ່ໄດ້ຕັ້ງແທ້ໆເດ້ຫວາ? ອຽງໃຫ້ອຽງວ່າ ມັນບໍ່ໄດ້ຊື່ແທ້ເທື່ອ. ຊື່ຫຍັງ? ຊື່ແທ້ເອົາຫຍັງ? ຮະ? ຊື່ແທ້ເອົາຫຍັງ? ມະນິຕາ. ຮະ? ມະນິຕາ. ມະນິຕາ. ໂອ້ ຄິດວ່າເມດຕາ ບໍ່ແມ່ນເນາະ. ເອົາອັນນັ້ນແມ່ນບໍ່? ເຫັນອັນນັ້ນບໍ່? ໄປລັກອັນນ່າ ໄປລັກລົມອັນນັ້ນ ໄປລັກບອກອັນ ເອີຍ ມະນີຈັນຫັ້ນແມ່ນບໍ່? ຮະ? ເອົ້າ ໄປເວົ້າໃຫ້ເດ້ ໄປລົມນຳເອື້ອຍມະນີຈັນຫຼາຍເລີຍ ຢາກໄດ້ຊື່ ເອົາມະນີມາໄວ້ທາງໜ້າເດ້. ເອີ ໃຫ້ລາວຕັ້ງຊື່ໃຫ້ເດ້. ເວີຍ ມະນີ ມະນີໃດ? ມະນີອີກ. ເອີ ມະນິຕາ. ອັນ ມະນີ ມະນີເອົາມາຈາກຫຍັງ? ເຫັນຊື່ມ່ວນແລ້ວກໍເອົາ. ມີນາ. ໂອ້ ມີນາ ມະນິຕາ. ມີນາ ມະນີ. ໂອ້ ຕາລະເປັນຕານຊິຫວາ? ໂອ້ໂຫ ເຊີຫວານຈຽບ. ໃຜເກີອີລຳຊິງເລີຍຄື ອີລຳຊິງເຫາະ? ອີລຳຊິງ. ເກີຕອນແລກເກີໃສ່ຊື່ອີລຳຊິງ ໃສ່ຊື່ມິເກວມາເລີຍ. ໂອ້ ຕາຍ ມິເກວຄືແຕ່ອັນອາບະເຣນເຈີນີ້. ຊື່ຫຼິ້ນໄດ້ຊື່ຫຍັງສາວຄູນ? ຖາມວ່າແມ່ນສຸກອນອີກຽວ. ຊິລິ. ຮະ? ໃສ່ຊື່ຊິລິ. ເອົາແທ້ນີ້ ອີກຽວ ຊື່ອີຊິລິ. ເອີ ບອກວ່າຊາກຸລະ. ປາດໂທ້ ໃສ່ຊື່ດອກໄມ້. ເອົາ ເອົາ ຊື່ຫຼິ້ນກໍເອີ້ນເອົາງ່າຍໆຊະ. ວ່າແທ້ກໍໃສ່ຊື່ຊາກຸລະ ເອົາຊື່ມະລິຍັງມ່ວນກ່ອນ. ເອີ ເນາະ ມະລິແລ້ວກໍອີໄມ້ ໃສ່ຊື່ອີໄມ້. ຢ່າເຖາະ ຊື່ ຕັ້ງ ຍາມມາລູກມັກເອີ້ນເອົາປ່ຽນເອົາ. ເອີ ປ່ຽນ ຄຸກກິກກະເດັນມັນຍັງປ່ຽນເອົາ. ປ່ຽນເປັນຊື່ແທ້ໄດ໋ ຊື່ຫຼິ້ນ ຮ້ອງແຕ່ເກີດເນາະ. ຊື່ຫຼິ້ນອັນນັ້ນເກົ່າ ຊື່ແທ້ຈຶ່ງປ່ຽນຊິຫວາ? ທີ່ຈິງຊື່ແທ້ກໍປ່ຽນກໍດີແຫຼະ ເພາະວ່າມັນກຸກກິກ ແຕ່ມັນກໍໄດ້ຢູ່ແຫຼະ ແຕ່ວ່າມັນກໍຊື່ແທ້ອີກໜຶ່ງກໍດີ. ລັດຖະມົນຕີທ່ານນາງກຸກກິກ ບໍ່ຄັກເດ້ວ່າ ເຂົ້າມາກັບແມ່ຕູ້ກຸກກິກ. ຕ້ອງລັດຖະມົນຕີທ່ານນາງ ແມ່ຕູ້ກິກ ເຂົາກໍຊິເອີ້ນຊິ ກຸກກິກ ແມ່ຕູ້ກັອບປີ້ ແມ່ຕູ້ຊັນນີ ແມ່ຕູ້ຄິດຕີ້ຊັ້ນນະ. ຟັງກໍບໍ່ໄດ້ ຄິດຕີ້ຕິ ແຕ່ວ່າ ຢ່າໃສ່ຊື່ ອັນຊື່ແທ້ຢ່າໃສ່ເດີ ອັນສຸຊາດາ ສຸເດີ ຫຼາຍແທ້ຫຼາຍວ່າ. ເອົາບາບີ້ເອົາຫວາ? ມາລິຕາ. ຫຶ ມ່ວນລະເນາະ. ຊື່ມາລິຕາ ລູກຕາ ແຕ່ເຂົາກໍເວົ້າເດ້ ມາລິຕາ ມານິຕາ ມາລິຕາ. ຊິເອົາມານິ ມານິເອົາມີນາ ເອີ ຕາລະມາຈາກຕານມາເລີຍ. ໂອ້ໂຫ ເທ່ຫວານຈຽບ ຫຍັງວ່ານະ. ມານິຕາ ເອີ ມ່ວນ. ໃສ່ຕາມີອີກ ອັນບອກ ວ້າໂທ້ ອັນນີ້ບໍ່ກ່ຽວເດີ ອັນນີ້ເອົາເອງເດີ ອັນນີ້ເດີ. ຊື່ຫຼິ້ນຈະພັດຕາມີອີກ ພັດມີຕາອີກ. ຕົວອີເຊີໄດ໋ ເອົາເບີເຊີ. ບໍ່ໄດ້ເອົາ ບໍ່ໄດ້ເອົາ ໄປຊື້ຕຳມ່ວນລະ ບໍ່ເອົາ. ເຮົາກໍບໍ່ຄິດວ່າອັນນັ້ນລະກໍຢ່າ. ເອົາວ່າກັນ ເອີ ແມ່ນ ທີ່ຈິງຕາມິນີ້ມັນຟັງຄືແບບວ່າ ເອີ ຄັກເດ້ເນາະ. ຕາຫວານ ພຸ້ນນະ ຕາເລແລ້ວນະ. ຕາຫວານ ຕາມິ ຕາອອມ ຊື່ຕາອອມເອົາ. ຄະແນນໄດ້ເຖາະ ບໍ່ເອົາ. ພຸ້ນນະ ຕາອອມຊິລູກສາວເດ້. ຕັ້ງຊື່ໄວ້ພາຜູ້ຊາຍມາ. ເອີ ບັກອອໂຕ້ລະຊິ ວ່າໄດ້ອີຕາອອມ ອອກບັກຕາອອມອີກ ຕາອອມຕາຍແທ້ ໄປ ດຽວກັບເຮົາ ຈົບລະ. ຕານ ແຜ່ນຫຍັງຫັ້ນນະ? ແຜ່ນຫຍັງຫັ້ນ? ແຜ່ນຮົ້ວຫວາ? ຊິເອົາກ່ອນ ຊິເຮັດຊັ້ນວາງເຄື່ອງ. ພໍດີຄັກຢູ່. ດຽວຊິເອົານີ້ມາເຮັດຊັ້ນມື້ໜ້າເດີທຸກຄົນເດີ. ໂຕຊິມາເຮັດອາແດັບໃຫ້ເບິ່ງ ເຮັດບ່ອນວາງເຄື່ອງ ຫຼືບໍ່ຊັ້ນກໍເອົາໄມ້ໄຜ່ເລີຍ. ເປັນໃດ ໄວ້ເຈີກັນຄລິບໜ້າເດີທຸກຄົນເດີ. ຂູດໝາກພ້າວລະ ມື້ໜ້າລະກະຊິໄດ້ມາເລີ່ມເຮັດເຂົ້າຕົ້ມເນາະ ອາດຈະເປັນມື້ອື່ນພຸ້ນແຫຼະທຸກຄົນ. ເປັນໃດ ໄວ້ເຈີກັນທຸກຄົນ. ຊື້ອັນຮ້ານໄອ້ນີ້ເດີ ຊື້ເມັດຫອຍ ເມັດຫອຍ ແບບມັນແບບວ່າ ມັນຊື້ບານໆ ແຕ່ວ່າຊື້ທຳມະດານີ້ມັນມ່ວນນະເດ ບໍ່ຮູ້ນະ ຈະເມັດຫອຍ. ໄປ ຊື້ເມັດຫອຍ.